ສະບາຍດີທຸກຄົນ, ສຳລັບຄລິບນີ້ດຽວເຮົາຊິພາມາເລາະເບິ່ງສວນໝາກເຜັດອີກແລ້ວເນາະ, ຮອດລະດູທີ່ວ່າໝາກເຜັດ. ແຕ່ຊ່ວງນີ້ຢູ່ໃນສວນເຂົາເຈົ້າປູກຫຍັງແດ່, ດຽວເຮົາຊິມາໄລ່ລຽງໃຫ້ເບິ່ງເນາະທຸກຄົນເນາະ. ຊ່ວງນີ້ກະຊິມີໝາກເຜັດ ແລ້ວກະຊິມີຫອມບົ່ວ ແລ້ວກະມີສະຫຼັດ, ສະຫຼັດຈະບໍ່ຫຼາຍ ເລີ່ມຫ້ວຍແລ້ວ, ແລ້ວກະຊິມີໝາກຖົ່ວ, ໝາກຖົ່ວຫາກໍປູກເນາະ, ຊິມີໝາກແຕງ. ມັນກະຊິມີປະມານນີ້ເນາະ ສຳລັບລະດູນີ້. ແຕ່ວ່າເລີ່ມເຂົ້າລະດູຝົນນີ້ ເຂົາເຈົ້າກະຊິປູກຕັ້ງແຕ່ໝາກແຕງ ໝາກຖົ່ວເນາະທຸກຄົນ, ແລ້ວກະຊິມີໝາກເຜັດ ໝາກເຂືອ ປະມານນັ້ນ, ແຕ່ກະຊິບໍ່ມີຫຍັງຫຼາຍ. ພວກສະຫຼັດອີ່ຫຍັງເຂົາເຈົ້າກະຊິບໍ່ປູກເນາະ ເພາະວ່າມັນລະດູຝົນແລ້ວມັນປູກຍາກນະ, ເຂົາເຈົ້າກະຊິປູກຜັກບົ່ວແທນ. ສ່ວນໃຫຍ່ເຂົາເຈົ້າກະຊິເນັ້ນຜັກບົ່ວ ແລ້ວກະສ່ວນໃຫຍ່ໝາກເຜັດນີ້ມັນກະຊິຢູ່ຕະຫຼອດ 3-4 ເດືອນຫັ້ນນະ, ເຂົາເຈົ້າກະຊິເກັບໝູນວຽນລະຫວ່າງຫອມບົ່ວກັບໝາກອີ່ຫຍັງ ໝາກແຕງ ໝາກຖົ່ວ ຊິມີໝາກເຜັດເນາະ. ໝາກເຜັດເປັນດົກແທ້ ດົກວ່າກະຊິພັນເກົ່າທີ່ວ່າລາວເຄີຍປູກນັ້ນແຫຼະທຸກຄົນ. ມັນກະຈະເປັນພັນເກົ່າທີ່ວ່າລາວປູກ ຈັ່ງແບບນີ້ໄວ້ ແລ້ວລາວຈະເກັບໜ່ວຍມັນໄວ້ ແລ້ວລາວກະຊິກ້າເອງຫັ້ນນະ. ມັນກະຊິເປັນໜ່ວຍໃຫຍ່ໆແບບນີ້ແຫຼະ ເປັນແບບເປັນແທ້ເປັນວ່າ. ຖາມວ່າເຂົາເຈົ້າໃສ່ຢາບໍ່? ກໍບໍ່ໄດ້ໃສ່ເດ້ທຸກຄົນ, ກໍໃສ່ແຕ່ຂີ້ໄກ່ຂີ້ງົວເນາະ, ເຂົາເຈົ້າຊື້ຂີ້ໄກ່ຂີ້ງົວມາໃສ່ ແລ້ວກະຫຼຸກຫຍ້າ ຫົດນ້ຳປົກກະຕິເນາະ. ແຕ່ວ່າຫຍ້າມັນຈະເກີດຫຼາຍ, ເຂົາເຈົ້າກະຕອນຍັງນ້ອຍເຂົາເຈົ້າພະຍາຍາມເອົາຫຍ້າໃຫ້ມັນຢູ່. ອັນນີ້ເປັນຫອມບົ່ວເນາະທຸກຄົນ, ອັນນີ້ກະຊິເປັນສະຫຼັດ, ອັນນີ້ໝາກເຂືອລາວປູກໄວ້ ມັນກະຊິເລີ່ມຫ້ວຍແລ້ວເນາະທຸກຄົນ. ມັນຫ້ວຍແລ້ວລາວກະຊິປູກແບບວ່າປະເພດຫອມບົ່ວ. ຫອມບົ່ວນີ້ເຂົາເຈົ້າຊິໃສ່ແກ່ນເນາະທຸກຄົນເນາະ, ປູກດ້ວຍແກ່ນ. ຕາສະອອນເດ້ ສະອອນໝາກເຜັດ. ໝາກເຜັດນີ້ຕ້ອງພະຍຸງຕົ້ນໃຫ້ມັນຢູ່ເນາະ, ເຂົາເຈົ້າກະຊິດຶງດ້ວຍເຊືອກ ແລ້ວກະຈ່ອງມັດທັງສອງຂອບໃຫ້ມັນແບບວ່າໃຫ້ຕົ້ນມັນບໍ່ໃຫ້ມັນເນີ້ງຫັ້ນນະ, ໃຫ້ມັນຮັບນ້ຳໜັກຂອງໝາກມັນຢູ່ເນາະທຸກຄົນເນາະ. ໝາກມັນດົກແຮງ, ຖ້າສົມມຸດວ່າເຮົາບໍ່ຄຶງແບບນີ້ນະ ມັນຊິເຮັດໃຫ້ຕົ້ນຂອງມັນລົ້ມ ມັນເນີ້ງ, ເພາະວ່າຍາມຝົນຕົກລົງມາດິນມັນຊິລົ້ມຫັ້ນນະ. ລະຮາກຂອງມັນແບບວ່າ ຮາກຂອງໝາກເຜັດມັນກະຊິບໍ່ໄດ້ຢູ່ເລິກເກີນໄປຫັ້ນນະ, ມັນກະຊິແບບເຮັດໃຫ້ຕົ້ນມັນລົ້ມເນາະທຸກຄົນເນາະ. ສຳລັບຄລິບນີ້ເຮົາກະຊິມາຖ່າຍໃຫ້ເບິ່ງເທົ່ານີ້ແຫຼະ. ດຽວເຂົາເຈົ້າເລີ່ມເກັບ ໜ່ວຍມັນເລີ່ມແດງແລ້ວ ອີກປະມານ 3 ທິດ 4 ທິດພຸ້ນໃດ໋ ຖ້າມັນດິບແບບນີ້ນະທຸກຄົນ, ມັນໃຊ້ເວລາດົນຢູ່ໃດ໋. ແລ້ວເຮົາຊິມາຖ່າຍໃຫ້ເບິ່ງອີກເນາະ. ບໍ່ຮູ້ວ່າໃນຊ່ວງນີ້ ອັນໝາກເຜັດ ອັນລາຄາມັນຖືກມັນແພງສ່ຳໃດເນາະ, ກໍຄິດວ່າມັນຍັງແພງພໍສົມຄວນເນາະ, ເພາະວ່າເຖິງລະດູນີ້ເຂົ້າມາ ໝາກເຜັດມັນກະຊິເລີ່ມແບບບໍ່ແພງປານໃດຫັ້ນນະ. ເພາະວ່າສຳລັບປີກາຍນີ້ມັນກະແບບວ່າ ແຕ່ວ່າມັນກະໄດ້ລາຄາຢູ່ເນາະທຸກຄົນເນາະ, ແຕ່ວ່າລາຄາມັນກະຊິບໍ່ຕົກຫຼາຍສຳລັບໝາກເຜັດຫັ້ນນະ. ສຳລັບຄລິບນີ້ກະຊິມີເທົ່ານີ້ແຫຼະທຸກຄົນ, ຫຼັງຈາກທີ່ວ່າເຂົາເຈົ້າເກັບແລ້ວຊິມາຖ່າຍໃຫ້ເບິ່ງໃໝ່. ບາຍບາຍ.